ເຮົາກໍຊິໄດ້ປັ່ນເຂົ້າມື້ນີ້ເນາະພີ່ນ້ອງ ກວ່າລົດປັ່ນເຂົ້າຊິມາ ເພາະວ່າເຮົາແວ່ຮ້ານອື່ນນຳພ້ອມເນາະ. ກໍລົດປັ່ນເຂົ້າຊິເປັນລົດປັ່ນເຂົ້າໃນໝູ່ບ້ານເຮົາເອງນະພີ່ນ້ອງເອີຍ ຄົນຮູ້ຈັກເອງເນາະ. ເຮົາບອກວ່າເຂົ້າເຮົາປະມານມັນຊິໄດ້ຈັກສອບນະ ປີນີ້ຊິໄດ້ຫຼຸບກວ່າປີທີ່ແລ້ວບໍ່ເນາະ. ກ່ຽວເຂົ້າມາໄດ້ສອງສາມມື້ແລ້ວ ຫາກະໄດ້ປັ່ນ ກວ່າຊິຫາແບບລົດປັ່ນເຂົ້າໄດ້ເນາະ ກວ່າກໍຊິວ່າງ. ກຳລັງຫາບ່ອນໃຫ້ເຟືອງລົງກ່ອນເນາະ ເພາະວ່າແມ່ເຮົາຍັງຕ້ອງການເຟືອງລົງແຖວນີ້ເນາະພີ່ນ້ອງ. ອັນນີ້ກໍເຮັດຫັ້ນ ຫົວມັນອອກມາແລ້ວເນາະ. ບວບແມ່ເຮົາເລະໝົດພີ່ນ້ອງ ເພິ່ນອຸດສ່າໄວ້ບ່ອນນັ້ນ ຄົມ ແມ່ຫາເກັບບັກບວບແລ້ວ ເພາະວ່າດຽວເຟືອງມັນມາທົບທັບແຖວນີ້ເນາະ ມັນກໍບໍ່ໄດ້ນັ້ນແລ້ວ. ນີ້ມັນກໍຕາຍເບິດ ຕ້ອງຫາເກັບໝາກມັນອອກພີ່ນ້ອງ. ແມ່ມັນແກ່ແລ້ວຫວາ? ເປັນລະ ພ້ອມເຄື່ອງແລ້ວພີ່ນ້ອງ ຕຽມແລ້ວ. ເຟືອງກໍມາຫາຖົມແຖວຕົ້ນກ້ວຍເບິດແລ້ວພີ່ນ້ອງ ປູກກ້ວຍກໍວ່າຊິຕາຍແລ້ວບັດນີ້ ແຖມມີເຜືອກນຳພ້ອມ. ວກິນນ້ຳກ່ອນພີ່ນ້ອງ ປ່ອຍງົວກິນນ້ຳກິນໃນກ່ອນ ດຽວເຮົາຊິລ້ຽງເລາະຂຶ້ນໄປຖຽງເຮົາພຸ້ນແຫຼະ. ເຈົ້ານາຍສຳຫຼວດງານ. ເຄື່ອງກ່ອງບັກໃຫຍ່ໜຶ່ງພີ່ນ້ອງ ແຕ່ວ່າເຂົ້າອັນນິດດຽວ ຫາກໍໄດ້ເຂົ້າໄປນັ້ນປະມານ40 ສອບເອງພີ່ນ້ອງ ແຕ່ກອງເຟືອງນີ້ເໝືອນແບບເຂົ້າຮ້ອຍແລ້ວ ເຂົ້າຕັດແລ້ວມັນເປັນອັນນີ້ພີ່ນ້ອງ ເຟືອງຫຼາຍໆອີ່ຫຼີ. ຫ້ອມເຂົ້າມາແລ້ວພີ່ນ້ອງເອີຍ ເຫຼືອບໍ່ຫຼາຍແລ້ວເນາະ ພໍດີກະຕາເວັນຕົກດິນແຫຼະ ແຕ່ວ່າກະທັນລະເມີດພີ່ນ້ອງ ສະຫຼົວໆແຫຼະ ເຂົ້າຍັງບໍ່ໄດ້ຮອດຮ້ອຍເດ້ພີ່ນ້ອງ ເຫຼືອອັນນັ້ນພຸ້ນ ແຕ່ວ່າມັນໃກ້ຊິເບິດແລ້ວ ດຽວວ່າຊິຫຼຸບກວ່າປີທີ່ແລ້ວເນາະ. ມາລຸ້ນກັນພີ່ນ້ອງ ວ່າປີນີ້ເຮົາຊິໄດ້ຮອດຮ້ອຍບໍ່ ປີທີ່ແລ້ວຍັງບໍ່ຮອດນະ ເພາະວ່າປີນີ້ຫາເຂົ້າຕາຍພາກຫຼາຍໆພີ່ນ້ອງ ເຂົ້າ12ຫາແທບຈະທຸກໄຮ່ເລີຍພີ່ນ້ອງເອີຍ. ເຮົາເຮັດເຂົ້າປູກ ໃສ່ເຄື່ອງໄວ້ ເອົາເຄື່ອງທີ່ເຮົາໃສ່ໄປ ເຮົາຊິໄວ້ເຮັດເຂົ້າປູກເນາະ ກໍເມື່ອພໍດີແລ້ວ ຊິຄ່ຳ ເຄື່ອງນະ ດ້ວຍຄວາມທີ່ວ່າເຂົ້າເປັນເຂົ້າຕັດເນາະ ກໍເລີຍຊິແບບ ຈັກກໍຊິແຄບໆແດ່ ເຄື່ອງຫຼາຍອີ່ຫຼີ. ຫາລຸ້ນກັນພີ່ນ້ອງ ຄ່ຳແລ້ວມາ ລໍລຸ້ນນຳກັນ. ຕຳບໍ່ໄດ້ໃສ່ກະທຽມ ກິນເອົາກ່ອນພີ່ນ້ອງ ຟ້າວແຮງ ບໍ່ໄດ້ໃສ່ກະທຽມ. ຄືບໍ່ທຸບໃສ່? ກັບຕຳບັກພິກໃຫ້ເຂົາພ້ອມ. ອາຕົມ ພາສາ ຫົວເປັນເນາະ. ເພື່ອແຕ່ເຂົ້າເຈົ້າ ຕະລະປັນເນາະ ກອງເຂົ້ານີ້ຄືພຸ້ນ ເຟືອງນີ້ຄືແບບພູດນ້ຳເຜັງຄັກ. ເຮັດຫຍັງລູກ? ແມວ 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 ເຮັດຫຍັງລູກ? ອ້າວ ເປັນຕາແພງແທ້ເດ້ລູກເຮົານີ້ ກໍເປັນຕາແພງ ກໍເປັນຕາແພງ ອ້າວ. ເອົາແມ່ໃສ່ເກີບຫວຽດຕິ ວ່າ ເຮົາກໍຊິເມືອເດີພີ່ນ້ອງ ບໍ່ໄດ້ຢູ່ໃຫ້ຈົນເຂົາແລ້ວເດ້ ເພາະວ່າມັນຄ່ຳເຮົາແລ້ວ ເພາະວ່າປັ່ນແລ້ວກໍມີແຕ່ປະໄວ້ນີ້ແຫຼະ ມື້ອື່ນເຊົ້າເຮົາຈຶ່ງຊິມາຖອນອີກທີເນາະ.